ປາໂທ້ ແມ່ເຖົ້າມື້ນີ້ຄືແຕ່ງຕົວງາມແທ້ມື້ນີ້ບໍ່? ຢ່າເວົ້ານາ. ໂອ້ໂທ້ ເຈົ້າວ່າຖືກກິນແລ້ວໄປຈັກເດີນີ້ເດີ. ໂອ້ຍ ເຊືອກຄວາຍ ບໍ່? ເອົາຄວາຍມາຕາດມື. ບໍ່ເດີ ເພິ່ນຖືໄກ່ມາຂໍຜູ້ສາວນັ້ນນະ. ໂອ້ຍ ໄກ່ເຮົາຂໍ. ບໍ່? ບໍ່ດອກ ເສຍດາຍຕົວເອງເນາະ. ເອີນາ ປານຜູ້ອື່ນຜູ້ໄກ. ມື້ນີ້ເພິ່ນແຕ່ງຕົວງາມໄດ໋ ສ່ຳຜູ້ສາວສ່ຳນ້ອຍ. ເລືອກເອົາໂດໄກ່ນີ້ ຊິເອົາຕົວໃດ ສອງໂຕນີ້? ນີ້ ເອົາມາໃຫ້ລະ. ໂຕໃດກໍເອົາໝົດເລີຍ. ເອົ້າ ໂຕນັ້ນກໍໃຫ້ແມ່ເຖົ້າພາຍຄົນລະໂຕ. ຮະ? ເອົາໂຕມັນນ້ອຍນີ້. ວ່າ ເອົາໂຕມັນ ໂຕນັ້ນໃຫ້ແມ່ເຖົ້າພາຍວ່າ. ມັກແຕ່ມັນແນວມັນນ້ອຍເນາະ. ເອີ ເພິ່ນຢາກອັນນັ້ນເຮັດ. ບໍ່ ເອົາໂຕມັນນ້ອຍ ຄັນມັນໃຫຍ່ກໍບໍ່ເອົາ. ຜູ້ບ່າວກໍມັກຜູ້ບ່າວນ້ອຍ. ໂອ້ ແລ້ວມັນຊິລ້ຽງເຮົາກຸມເນາະຍາຍ. ໃຫຍ່ບໍ່ເອົາບໍ່? ບໍ່ແລ້ວ ມັນລ້ຽງ. ເອົາເດີ ບາດນີ້ຫຼານນະກໍນັ່ງໃນຕັກ. ບໍ່ ເຈົ້າຂຽວໝາກນີ້ຈັກປີແລ້ວແມ່ໃຫຍ່? ຂຽວແຕ່ເຮົາໄດ້ພໍ່ທັງແມ່ພຸ້ນ. ເອີ ຕອນທຳງານມາພໍ່ທັງແມ່ລະຫັ້ນນະຕິດມາ. ແຕ່ຜູ້ສາວເພິ່ນບໍ່ໄດ້ຂຽວບໍ່? ຂຽວຕອນໄດ້ຜົວນີ້. ມີລູກກົກ. ລູກປາຍພໍ່ທັງແມ່ນະ. ຮະ? ພໍ່ທັງແມ່ລູກປາຍ. ພໍ່ທັງແມ່ໄດ້ຫັ້ນຕິດ. ເອີ ເອົາ ແຕ່ກີ້ກໍບໍ່ໄດ້ກິນ. ບໍ່ແລ້ວ ເອີ ຜູ້ສາວເນາະ. ຢ້ານແຂ້ວແດງໄວ້ເດີ. ຢ້ານແຂ້ວດຳ ໄປກິນຕອນໄດ້ລູກໄດ້ຫຼານນີ້ເນາະ. ເອີ ກໍເລີຍກິນເທົ່າຊຸມື້ເລີຍ. ກໍຈະບໍ່ເບິ່ງແມ່ບັກລ້ຽງນັ້ນກໍຂຽວໝາກ. ບໍ່ ຂອງແຕ່ເກົ່າກໍບໍ່ໄດ້ ກິນເທົ່າຊຸມື້ເລີຍ. ແຕ່ເກົ່າກໍບໍ່ໄດ້ຂຽວ. ແຊບບໍ່ຂຽວໝາກ? ເອີ ກໍບໍ່ໄດ້ແຊບແລ້ວ ຫາກຂຽວເນາະ. ຂຽວເຮັດຫຍັງ? ເຂົາກໍມາຢູ່ນີ້ເປັນປີ ເຂົາກໍບໍ່ຈັກ. ມັນຢາກ ເຈົ້າຢ່າເວົ້າວ່າມັນ ຢາກແບບໃດ? ຢາກ ຢາກກໍຄືເຂົາກິນເຂົ້ານີ້ແຫຼະ ມັນຢາກກິນເຂົ້າ ກໍຢາກໝາກ. ເອີ ມັນຢາກຄືກັນເນາະ. ນຶກວ່າຄິດຢາກຂຽວຊື່ໆ ບໍ່ແມ່ນ. ບໍ່ແລ້ວ ກໍຢາກແລ້ວເນາະ ພີ່ອ້າຍ. ເຈົ້າ ຄືກັນທີ່ເຈົ້າສູບຢາແຕ່ເກົ່າເນາະ. ບໍ່ໄດ້ ເຂົາວ່າຄົນຂຽວໝາກນີ້ແຂ້ວຢາກໝັ່ນນະ ແຂ້ວບໍ່ເປັນແມງໄດ໋. ເອີ ແມ່ນແຫຼະ. ເຫັນບໍ່ ພວກແມ່ເຖົ້າເຮົາແຕ່ກີ້ແຂ້ວໄດ້ອອກເລີຍ ຈົນເຖົ້າອາຍຸ 80 90 ແບບ ແຂ້ວ ແບບມັນບໍ່ມີແມງແຂ້ວ. ເອີ ບໍ່ມີແມງແຂ້ວ ມັນຂິວ ຂິວຢາເດ້. ມັນເວົ້າວ່າແຊບ ແຂ້ວໝັ່ນໄດ໋. ແຊບ ກໍມັນແນວມັນຢາກ ກໍຄືກັນກັບເຂົາກິນຢາມາແລ້ວ ຢາກ ກໍແນວນີ້ແຫຼະ ມັນຕິດແລ້ວເນາະ. ຫຼານເຈົ້າບໍ່ນີ້ ຫຼືລູກຫຼາ? ຫຼານນະ ບໍ່ໄດ້ມີ. ເອີ ນຶກວ່າໄດ້ລູກນ້ອຍເນາະ ຫຼານເນາະ. ຄືເວົ້າຫຼາຍ ນຶກວ່າໄດ້ລູກນ້ອຍແລ້ວຊິງຶດແລ້ວເນາະ. ຊ່ຳນີ້ຍັງໄດ້ລູກ ບໍ່ໄດ້ລູກນ້ອຍຊ່ຳນີ້ ປາດ. ໂອ້ ໄປມານກໍບໍ່ໄດ້ໜຶ່ງ ພີ່ອ້າຍ ມັນຊຸດເລືອດແລ້ວ. ຊຸດແລ້ວບໍ່? ເຈົ້າ ແມ່ນຄວາມ. ເຈົ້າຈະເວົ້າຄືພໍ່. ຊຸດແລ້ວຄືຍັງໜ້າແດງເປັ່ງຢູ່. ຊຸດ ຍັງເອົາຜົວຫັ້ນໄປກິນຢາໄລ່ເລືອດເດີວ່າແມ່ເຖົ້າ. ປ້າ ວ່າພະອາຈານເວົ້າໃນຄານກໍຢາກໃສ່ຫົວເລີຍ. ກິນຢາໄລ່ເລືອດເຮັດແນວໃດ? ເອົາໃຫ້ໄດ້ລູກ ໃຫ້ເອົາບັກໂທນ. ເອີ ບັກໂທນ ພໍ່ບັກໂທນໃຫ້ຂ້ອຍເອົາ. ໂອ້ ເອົາໂທນ ຖາມຂ້ອຍ ເອີ ວ່າຈະເອົາພໍ່ເວີນບໍ່ ວ່າພໍ່ເວີນກໍມີລູກ ຂ້ອຍກໍມີລູກ ຢ້ານບໍ່ຖືກກັນ ຂ້ອຍວ່າ. ເອີ ຄັນມາເອົາພໍ່ ເວີນເອົາໂທນ ເອົາບັກໂທນ ວ່າພໍ່ບັກໂທນກໍພ້ອມກັນເວົ້າກັບພະອາຈານ. ເວົ້າຢູ່ໃສ ຢູ່ໃສເວົ້າ? ບ້ານເຮືອນພະວ່າ ເຂົາ ໂອ້ຍ ຕາຍໄດ້ພີ່ອ້າຍ ຖາມມາຂ້ອຍແລ້ວກໍເວົ້າຂ້ອຍ. ແລ້ວເຈົ້າວ່າຈັ່ງໃດ ເອົາໂທນ? ເພາະວ່າຂ້ອຍເອົາແນວໃດບັກໂທນ ກໍວ່າຊຸດເລືອດແລ້ວ ແຕ່ບັກໂທນນີ້ຄັນມັນມັກກໍຂ້ອຍເອົາຢູ່ ເພາະວ່າມັນ ເຈົ້າ ໂອ້ ເຈົ້າວ່າໄປຊັ້ນບໍ່? ວ່າມັນເປັນຜູ້ບ່າວໄວລຸ້ນເນາະ. ມັນເປັນຜູ້ບ່າວໄວລຸ້ນ ຂ້ອຍເອົາໄດ້ກໍວ່າ. ໂອ້ ເຈົ້າວ່າໄປຊັ້ນແລ້ວຕິ? ເອີ ຄັນພໍ່ເວີນແລ້ວຂ້ອຍບໍ່ເອົາ. ພໍ່ເວີນກໍໃຊ່ຫາກ ກໍຄົນບໍ່ໄດ້ເຖົ້າປານໃດ ລຸ້ນນ້ອງເຈົ້າວ່າ. ບໍ່ໄດ້ເຖົ້າ ມັນມີລູກຫຼາຍເນາະ. ຢ້ານລູກບໍ່ຖືກບໍ່ກຸມກັນເນາະ ບໍ່ຖືກກັນ. ເວົ້ານັ້ນເວົ້ານີ້ລະຜິດ ບັກໂທນເພິ່ນມັນບໍ່ມີລູກ ມັນໂສດກໍ ຟັງເວົ້າຈຶ່ງໄດ້ສົດໆເລີຍເນາະ ຟັງເວົ້ານີ້ເນາະ. ໂອ້ຍ ຫົວລະຊຸມເພິ່ນ ແມ່ເຖົ້າວ່າຄັນຍາກຫຍັງກໍມັນຊຸດເລືອດກໍໄປ ຂ້ອຍຊິໄປຊື້ໃຫ້ຢາໄລ່ເລືອດ ປ້າ ກໍຈ້າງເວົ້າອີກ. ໂອ້ ປ້າວ່າກໍຫົວບໍ່ປັກເລີຍເນາະ ລະຄົນເຖົ້າແລ້ວ. ອ້າວ ຊຸດເລືອດກໍຈະເປັນຫຍັງ ຈະກ່ຽວຫຍັງ ບໍ່ໄດ້ລູກກໍຢ່າແລ້ວ ຄະແນນເອົາ ເຂົາມີຜູ້ເບິ່ງຜູ້ແຍງ. ເອີ ມັນບໍ່ກ່ຽວເລີຍ ຂະໜາດຢູ່ກຸງເທບເຂົາເອົາກັນແຮງເຖົ້າເລີຍເນາະ. ເຂົາຮັກເຂົາແພງ ເຖົ້າ ຢ້ານວ່າເອົາຄືທິດວ່າເອົາປ້າແມ່ນແຕ່ງນັ້ນ ເອີ ຂ້ອຍກໍຈະເອົາທົ່ວແນວນັ້ນ. ເຖົ້າຈົນໜ້າຫ່ຽວຢູ່ກຸງເທບ ເຈົ້າເຫັນບໍ່? ແຖວຮ້ານປ້າແມ່ນແຕ່ງ ຍັງອັນນີ້ອອກແລ້ວ ຍັງເອົາຜົວຢູ່. ຜົວລາວຫັ້ນຍັງໜຸ່ມມາເລີຍຫັ້ນ. ບ້ານໃດ? ເອີ ບ້ານໂຮງຫັ້ນເດ້ ທິດວ່ານະ. ເອີ ໜຸ່ມແລ້ວບໍ່ໄດ້ມີລູກ ບໍ່ໄດ້ມີເມຍ ຄົນຜູ້ບ່າວແກ່ເນາະ. ເອີ ຄັນຊິເວົ້າກໍຄືບຸນຫຼັບ ໃຫ້ຄືມາຕຶງ. ເອີ ເອົາແລ້ວຫະ. ບໍ່ໄດ້ລູກເລີຍ. ອ້າວ ກໍບໍ່ແລ້ວ ຄົນເມຍກໍເຖົ້າຈົນແຂ້ວຫຼອກ. ແມ່ນແລ້ວ. ເອົາ ກໍແລ້ວຕາຍກໍຕາຍພ້ອມນຳກັນໄດ້ງ່າຍ. ຕາຍລະ? ຕາຍໝົດໝູ່. ອ້າວ ເຖົ້ານັ້ນຕາຍ ເຖົ້າຍິງຕາຍ ເຖົ້າຜູ້ຊາຍກໍຕາຍ. ຕາຍຕາມເລີຍ. ເອີ ແມ່ນໆ ຊ່າງເປັນເນາະ. ຄັນເຂົາແພງ ຮັກແພງນັ້ນ ໃຜກໍຢາກເອົາຄືກັນເນາະ. ໃຊ່ວ່າບໍ່ຢາກໄດ້ແລ້ວ ຢ່າແລ້ວ. ເອີ ບໍ່ພື້ນ. ເອີ ຄັນມີຜູ້ດີກໍຊິເອົາ. ເອີ ມີຜູ້ດີແລ້ວ ຜູ້ເບິ່ງແຍງ ກະວ່າດູແລເຮົາໄດ້ ເຮັດວຽກເຮັດງານ ເອີ ໄດ້ ບໍ່ຄຽດ ແລ້ວເຮົາບໍ່ເຮັດ ເຮົາຍັງວ່າເຮົາຕາກແດດບໍ່ໄດ້ ເຮົາຍັງເວົ້າຢູ່. ອ້າວ ເປັນຫຍັງຕາກແດດ? ເຮົາເອົາຜົວ ຊວນເຮັດແລ້ວເຮົາບໍ່ໄດ້ເຮັດວຽກນັ້ນ ເຮົາເຖົ້າແລ້ວ ເຮົາເອົາຫຼານຢູ່ໃນເຮືອນ ໃຫ້ເພິ່ນຫາຢູ່ຫາກິນ ຫາຢູ່ຫາກິນ ເຮົາກິນ ແບບຊັ້ນບໍ່? ເອີ ກໍໃຫ້ເຮົາໄປເຮັດ ເຮົາບໍ່ໄດ້. ປີ້ງກໍເຮົາຢ້ານ. ຢ່າວ່າເອົາເຂົາແລ້ວໄປນອນຢູ່ໃສກໍໄດ້ຫັ້ນ ບໍ່ຄ່ອຍເຂົາບໍ່ເອົາເດ້. ໂອ້ ມັນບໍ່ຊິເຖິງຂັ້ນປານນັ້ນ ຢ້ານວ່າເນາະ ເອົາແລ້ວບໍ່ໃຫ້ນອນນຳ ເຂົາກໍບໍ່ເອົາແລ້ວ. ຈັກເທື່ອນີ້ລະ ໃຜຊິມາຫານອນຕາມດົງຕາມປ່າ. ຢ້ານວ່າໃຫ້ນອນ ຜົວນອນຢູ່ນາ ເມຍນອນຢູ່ເຮືອນ. ໂອ້ຍ ກໍບໍ່ວ່າແລ້ວເນາະ. ເຂົາວ່າຍິ່ງເຖົ້າຍິ່ງໝັ່ນເນາະ ໄປເຫັນນຳຜູ້ເຖົ້າ. ໂອ້ຍ ກໍບໍ່ເຖິງກັນ ໂອ້ ໄປ ເອົາອີ່ຫຼີໃດ໋ ເຂົາເວົ້າ ຈຶ່ງບໍ່ມີຜົວ ເຂົາກໍຕາຍໄປແລ້ວ ແມ່ນມັນບໍ່ເຮັດໃຫ້ເຂົາຢາກ. ອ້າວ ມັນຊິບໍ່ຄັນຄື ໄກ່ ມັນຈຳເປັນ ມັນຈຳເປັນແລ້ວມັນຢູ່. ບໍ່ນະ ຄວາມຈິງ ບໍ່ຈຳເປັນກໍເປັນນ້ຳໃຈຄົນເນາະ. ຄວາມຈິງມັນຢາກໄດ້ເດ້ຄົນເຮົາ ແຕ່ມັນບໍ່ມີແລ້ວກໍຢູ່. ບໍ່ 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 ບໍ່ອຶດ ຜູ້ບ່າວຫັ້ນນະ ເຖົ້າແຂ້ວຫຼອນແລ້ວ ຢ່າເຮັດຫຍັງບໍ່ ຜູ້ບ່າວເຖົ້າ. ເອີ ຜູ້ບ່າວຫຼາຍບໍ່ ຜູ້ບ່າວເຖົ້າ ເຖົ້າສ່ຳໃດ? ຜູ້ບ່າວເຖົ້າແລ້ວຢ່າເຮັດຫຍັງ ມັນຫຼອນມາເລີຍນີ້. ແລ້ວລຸ້ນດຽວເຈົ້າຂ້ອຍນີ້ບໍ່ມີບໍ່? ບໍ່ມີດອກ ຢ່າເຮັດໄປຫຍັງບໍ່ ຄືຂ້ອຍເວົ້າເຈົ້າເວົ້າຫັ້ນແຫຼະ ມັນເຮັດຫຍັງ ກິນສະຫຼາບໍ່ ມັນວ່າຫົວເດ້. ໄວລຸ້ນນີ້ມີຢູ່ບໍ່ ໄວລຸ້ນ? ບໍ່ແລ້ວ ໄວລຸ້ນແຮ່ງຂ້ອຍບໍ່ວົນແລ້ວ. ຮະ ເຂົາວ່າຊິເອົາໄວລຸ້ນ ບັດບໍ່ວົນນີ້. ອ້າວ ຄັນເຂົາມັກເຂົາກໍໄປຂໍເອົາຕິ. ເອີ ເວົ້າ ຄົນບໍ່ໄດ້ເວົ້າ ບໍ່ໄດ້ຄຸຍ ບໍ່ໄດ້ຈີບ ກໍຈະມາຂໍ. ອ້າວ ເວົ້າເຮັດຫຍັງ ຄັນວ່າເອົາ ເຈົ້າວ່າຂ້ອຍກຸ້ມເຈົ້າແລ້ວເຖົ້າເອີຍ. ອ້າວ ມັນກໍຈັ່ງຖືກຕ້ອງ ເຈົ້າມາເຮັດບັກຫຼຽງໄປລົມແມ່ໃໝ່ ຄືນນີ້ກໍມາ ຢາກຊູ ມາ ບັກຫຼຽງ ຢາກຊູເຮັດໃດ? ເອີ ຢາກຊູ ຢາກຊູໃຫ້ເມຍໄປ ໃຫ້ຜູ້ສາວໄປກຸງເທບ ຜູ້ນ້ອງຫັ້ນນອນໃນຕຽງຫັ້ນ ຫາຍເມືອແມ່ຈາລີ. ເອີ 10 ໂມງ 11 ໂມງແລ້ວເມືອ. ໂອ້ໂຫ ຊິເວົ້າ ແບບນັ້ນເນາະ. ຄັນກໍໄດ້ລູກເຂີຍແລ້ວເນາະ. ໂອ້ຍ ຄັນລັກຢູ່ກໍຊິໄດ້ແລ້ວ ບໍ່ຮັບວິດ ຄັນເຮົາໄລ່ໄປກຸງເທບ. ດີແລ້ວມັນບໍ່ຊູກັບຕົວແມ່ເຖົ້າ. ໂອ້ຍ ແມ່ເຖົ້າຢ່າເຮັດຫຍັງ ບໍ່ເຖົ້າແລ້ວເນາະ ເຮັດວຽກກໍບໍ່ໄດ້ ເຮົານະເນາະ. ຈັກແລ້ວ ວຽກຍາມແລ້ວເນາະ ພີ່ອ້າຍ. ບໍ່ ຄັນແຕ່ໜຸ່ມມັນເອົາຢູ່ ມີຜູ້ມັກ ເຖົ້າຊ່ຳນີ້ລະບໍ່ໄດ້. ຮະ ຄັນເຂົາຮັບລ້ຽງເອົາ. ຮະ ຢ້ານເຂົາຂີ້ຄ້ານ. ຈັກເວົ້າໄປໄດ້ ເວົ້າປົດປ່ຽນຮັບລ້ຽງ ຮັບລ້ຽງກໍຢູ່ນຳກັນ ກໍລ້ຽງກັນລະວ່າ ເບິ່ງແຍງກັນລະວ່າ. ມັນເຮັດວຽກບໍ່ໄດ້ແລ້ວເດ້ບາດນີ້. ເວົ້າໄປແລ້ວ ເຂົາກໍຮັບລ້ຽງແລ້ວເອົາກັນ ແລ້ວມັນຊິເອົາໄປຊື່ໆ ນອນນຳກັນຊື່ໆ ມັນຄົນຜີບ້າ ເອົາແລ້ວກໍລ້ຽງແລ້ວ. ບໍ່ ຄົນນອນແລ້ວລັກເມືອ. ບໍ່ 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 ຫຼາຍຄົນເນາະ ພີ່ອ້າຍ ປະເຂົາເສຍຄວາຍ. ເອີ ຢາກເອົາຢູ່ ຢ້ານເຂົາປະ. ຄັນເອົາກໍເຂົາກິນຄວາຍແລ້ວ ເຮົາກໍເປັນລູກໃພ້ວ່າໝົດອັນເກົ່າຫັ້ນແຫຼ້ວ. ຈຳ ເສຍຄວາຍ ເປັນລູກໃພ້ເຂົາ ໃພ້ວ່າໝົດ ກໍເຂົາຜີເຂົາ. ເອີ ວ່າເອົາຄວາຍໄປເຮັດແນວໃດ? ເອົາ ເສຍກໍເສຍນີ້ ຄົນມັກຄົນ ຢ້ານໄປຊັ້ນເສຍເນາະ. ເວົ້ານີ້ບໍ່ເວົ້າ ບໍ່ຢ້ານໄດ້ເສຍຄວາຍ ເສຍກໍມີຊ້າງ ຈະເສຍຮອດຊ້າງໄປແລ້ວ. ເອົາ ຄັນມັນມີນະ ຢ້ານມັນບໍ່ມີ. ເວົ້າຈະໄປຢ້ານເສຍຄວາຍ ເສຍຄວາຍກໍໄດ້ເມຍ. ເອີ ເນາະ. ເອີ. ໂອ້ຍ ເຂົາເວົ້າແນວນັ້ນແລ້ວກໍຍອມເຈົ້າທັງໝົດແລ້ວ ເສຍຄວາຍກໍຍັງໄດ້ເມຍ. ເອົາ ເສຍຄວາຍໄດ້ເມຍເນາະ ໃຄກໍເສຍຊື່ໆເນາະ ແມ່ນບໍ່? ເອີ. ຈະວ່າຈັ່ງໃດ? ບໍ່ ຄັນກະວ່າເຂົາດູແລເຮົາໄດ້ ເບິ່ງໄດ້ ເອົາເນາະ. ເອົາ. ເອີ. ຄັນມີເງິນກີບໜຶ່ງກໍບໍ່ກວານຈະທົ່ງເມຍ ມີເງິນແລ້ວໄປທາງອື່ນບໍ່ເອົາເລີຍນະ ບໍ່ມັກອີກ. ແນວມັນເນາະ ເນາະ ເອົາເມຍກໍທຳມະດາ ບໍ່ມັກເນາະ ບໍ່ເອົາ. ເອີ. ບໍ່ ສົມມຸດວ່າມີຄົນຮັກຄົນມັກນີ້ ເຮົາກໍ ເຂົາໃຫ້ເຈົ້າເລີກຄ້ຽວໝາກນີ້ໄດ້ບໍ່? ໂອ້ຍ ບໍ່ປະແລ້ວເນາະ ພີ່ອ້າຍ ເອີຍ ຢາກປະ ບໍ່ໄດ້ບໍ່ເນາະ? ບໍ່ແລ້ວ ຈະໄດ້ເຮົາຫາ ຄ້ຽວຄືເກົ່າແລ້ວເນາະ. ເອີ ຢ້ານວ່າເຂົາເວົ້າວ່າ ເຮີ້ຍ ເຖົ້າ ຢ່າຊະນະ ຄ້ຽວໝາກຊະນະ ແຂ້ວດຳ. ດຳ ດຳ ດຳກໍທູເອົາ. ບໍ່ ອ້າວ ເວລານອນນຳກັນມັນກໍຄິ້ວ. ໂອ້ຍ ມັນຊິຄິ້ວຫຍັງ ມັນຊິນອນລະແບະໃຊ່ບໍ່? ນອນຄົນລະບ່ອນ. ເວົ້າ ບາງຄົນເຂົານອນ ບໍ່ແລ້ວເນາະ ພີ່ອ້າຍ ປິ່ນໜ້າໃສ່ກັນເນາະ. ບໍ່ເຄີຍ ເຮົາເອົາໄດ້ຜົວຈົນໄດ້ລູກເປັນສິບເປັນຊາວກໍບໍ່. ອ້າວ ຜົວແຕ່ລະຜົວບໍ່ຄືກັນໃດ໋. ບໍ່ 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 ບໍ່ເຄີຍເຫັນດອກ ກໍນອນໃກ້ກັນ. ເອົາ ບາງທີເຂົາໝອນໜ່ວຍດຽວ. ເຮົາໝອນໝາດຄົນໄປກົ້ນຢູ່ ເຮົານອນບໍ່ຫຼັບ. ບໍ່ແລ້ວ ເຈົ້າຢ່າເວົ້າ ໝອນຍາວໆ ເຈົ້າ. ຄົນກົ້ນນີ້ເຮົານອນນຳກັນບໍ່ໄດ້ ຫ້າມກຣາກ ກຣາກກາງຄືນບໍ່ໄດ້ ເຮົານອນນຳກັນ. ເຮົາບໍ່ມັກ ຈັກໜ້ອຍເຮົາຕີຕາຍ. ບໍ່ ຄັນຊ່ຳລຸ້ນນີ້ບໍ່ເອົາວ່າ ລຸ້ນນີ້ ລຸ້ນນ້າບ່າວ. ເອົາເລີຍ ສົມມຸດລຸ້ນນີ້ຫັ້ນເອົາບໍ່ໄດ້ບໍ່ ລຸ້ນນີ້ ເອົາ ບໍ່ລະ ເຮົາບໍ່ເອົາ ເຮົາກໍເຮັດວຽກກໍບໍ່ໄດ້ນັ້ນແຫຼະ ຄົນເຖົ້າແລ້ວເນາະ ຊິໄປໄຖນາໄດ້ບໍ່ ພີ່ອ້າຍເຈົ້າ ມັນກໍບໍ່ໄດ້ແລ້ວ ຮະ ເອົາໃຫ້ຫຍັງ ເອົາກໍປີ້ງປາກິນນຳກັນ ຈົ່ມຢູ່ໃນເຮືອນ ໄດ້ກິນບໍ່ເຂົ້າ ຄວາຍລູກຫຼານ ບໍ່ ງາຄວາຍເຖົ້າໄດ້ເຊືອກສັ້ນເລີຍ ສອງໂຕ ປ້າກໍບໍ່ມີຜົວ ຂ້ອຍກໍບໍ່ມີຜົວ ຊິໃຜຊິຫາ ໂສດທັງເອື້ອຍທັງນ້ອງ ລູກກໍໂສດໝົດ ມີສອງຄົນໃນຄອບຄົວນະ ໃຜມີໃນຄອບຄົວ ພໍ່ຕ້ອງມີ ແລ້ວກໍຈະ ອີຂວັນກໍຍັງວ່າຍັງເປັນຜູ້ບ່າວຢູ່ ກໍຍັງຫາກໍໄດ້ຄົນໜຶ່ງຫັ້ນແລ້ວ ລູກເຮົາກໍໄດ້ ໂສດໝົດເຮືອນ ບໍ່ ບໍ່ປ້າ ຮະ ສົມມຸດວ່າມີຄົນຮັກຄົນມັກນີ້ ຄ່າດອງແພງບໍ່ຊ່ຳນີ້? ໂຢ້ ເຖົ້າແລ້ວແຮ່ງຢາກໄດ້ແພງ ລະຄຳກໍຈະໄດ້ເປັນບາດແສນ ພຸ້ນນະ ເບິ່ງດູ ງົວກໍງົວເປັນງົວຕາຍ ລ້ຽງເຖົ້າແກ່ເດ້ເນາະ ຂ້ອຍເຖົ້າແລ້ວຂ້ອຍຊິຊື້ແພງຕິ ຊຸອຶດແດ່ບໍ່ ເຖົ້າກໍໄດ້ ຢ່າວ່າເຖົ້າແຕ່ແຂ້ວແອວຍັງຫັ້ນ ກໍຊ່ຳນັ້ນແຫຼະ ເຂົາກໍຊື້ຊ່ຳນັ້ນແຫຼະເນາະ ພີ່ອ້າຍ ກໍຈັ່ງເຮົາຈະໄດ້ຜົວໜຸ່ມ ເຮົາຍັງເວົ້າຢູ່ ຈະໄດ້ຜົວໜຸ່ມ ແລະລາຄາດອງເທົ່າໃດຄັນເຖົ້າຊ່ຳນີ້ນະ? 30 ລ້ານ ອໍ 30 ລ້ານນີ້ຖອກໝົດບໍ່? ຖອກໝົດ ງົວກໍໃຫ້ໝົດ ສອງໂຕນັ້ນ ຄ່າຫົວອັນໜຶ່ງ ລ້ຽງເຖົ້າລ້ຽງແກ່ໂຕໜຶ່ງ ຖອດກໍ 15 ນີ້ບໍ່ໄດ້ບໍ່? ຖອດເຄິ່ງໜຶ່ງ ບໍ່ໄດ້ໄດ ບາງເທື່ອມັນຜູ້ບໍ່ມີໄດ້ຊະ ບໍ່ມີກໍເຈົ້າຫາ ເຈົ້າຢາກໄດ້ຂ້ອຍ ບໍ່ມາເຈົ້າກໍກູ ບໍ່ ສົມມຸດວ່າຜູ້ໃຫຍ່ເພິ່ນບໍ່ຖອກເຄິ່ງໜຶ່ງ ວ່າມັນມີກຳລັງຄ່ອຍຖອກນຳຫຼັງ ບໍ່ໄດ້ ໂອ້ຍ ເອົາກັນລະບໍ່ໄດ້ໜຶ່ງແຫຼະເນາະ ພີ່ອ້າຍ ຕາຍມາກັນກໍບໍ່ໄດ້ເຂົາວ່າ ບັດແຕ່ງເພິ່ນກໍຖອກອີກ 15 ລ້ານ ເອົາແຕ່ເປັນກໍຍັງບໍ່ແຕ່ງກໍຖອກ 5 ລ້ານ ຄຳ 2 ສະຫຼຶງວ່າຊີ້ ງົວກໍຍັງບໍ່ໄດ້ເສຍ ຍັງບໍ່ໄດ້ແຕ່ງແມ່ນບໍ່? ບັດແຕ່ງພຸ້ນລະງົວ ກໍແຕ່ງກໍກິນແລ້ວບໍ່ ແຕ່ງກັນກິນງົວ ຂ້ອຍເປັນລູກໃພ້ເຂົາມາແລ້ວກໍກິນແລ້ວແຫຼະງົວນັ້ນ ຊັ້ນໄດ້ຊິໄດ້ເອົາກັນ ເປັນລູກໃພ້ເຂົາຢູ່ໃນເຮືອນນີ້ຕ້ອງໄປເສຍ ພໍ່ມັນ ມັນກໍກິນແລ້ວເຈົ້າຫັ້ນ ງົວໂຕໜຶ່ງເນາະຕະເບັດ ກິນ ບັດງົວໂຕໜຶ່ງໃນຈຳແບບໃດງົວໂຕໜຶ່ງ? ກໍຈຳແລ້ວລູກ ລູກສະໃພ້ເນາະ ບັດແຕ່ງບັດເອົາອີກເທື່ອໜຶ່ງໄດ້ບໍ່? ເອົາຂ້ອຍພີ່ນາງ ເວົ້າວ່າພີ່ນາງ ແລ້ວກໍກິນແລ້ວງົວຫັ້ນ ບໍ່ກິນເຮັດແນວໃດຊັ້ນນະ ສຳຊິແລ້ວຮີດມັນເນາະພີ່ອ້າຍ ຍັງມັນຊິມີໜ້າມີຕາເນາະ ງົວເປັນງົວຕາຍໄປໃຊ່ບໍ່? ຊັ້ນບ້ານເມືອງເພິ່ນໄດ້ຢູ່ຈັກເນາະ ເຈົ້າບໍ່ຢາກກິນບໍ່ພີ່ອ້າຍ ໃຜເອົາຜົວ ຢ້ານເຈົ້າກໍຢາກກິນເນາະ ທຳມະດາເລີຍ ງົວເປັນງົວຕາຍ ຄຳບາດໜຶ່ງ ຄຳບາດໜຶ່ງ ສອງ ບາດໜຶ່ງມັນ 4 ສະຫຼຶງເດ້ເນາະ ບາດໜຶ່ງ 4 ສະຫຼຶງ 4 ສະຫຼຶງ ແລ້ວກໍເທ 60,000 ແລ້ວ ບາດ ເທໃຫ້ເສຍກ່ອນຈັກ 2 ສະຫຼຶງບໍ່ໄດ້ບໍ່? ກໍໄດ້ ກໍແລ່ນຫາໃຫ້ໄດ້ ບໍ່ໄດ້ໃຫ້ຢູ່ເຫິງເດ້ ລາງເທື່ອຕາຍປະເດ້ຊັ້ນນະ ຕາຍປະແລ້ວແລ້ວ ຕາຍແລ້ວ ຕາຍກ່ອນ 2 ສະຫຼຶງ 2 ສະຫຼຶງແຮງງາມເດ້ ສາຍມັນໃຫຍ່ພໍໄດ້ບາດໜຶ່ງ ໂອ້ຍ ຢ່າເວົ້າ ບໍ່ງາມບາດໜຶ່ງ 2 ສະຫຼຶງ ຄືຜູ້ສາວນ້ອຍນີ້ ຄືເວົ້ານະ ຂ້ອຍມີໝົດເລີຍ 2 ສະຫຼຶງກໍຂ້ອຍໃສ່ ບາດໜຶ່ງຂ້ອຍກໍໃສ່ ງາມໄດ໋ ຕ່າງຂ້ອຍກໍມີໃສ່ໃນຫູ ຕ່າງຄຳ ຢ່າເວົ້າ ຊ່ຳຜູ້ບ່າວຢາກເອົາມາໃຫ້ກໍໃຫ້ມັນໄດ້ແຫຼະເນາະພີ່ອ້າຍ ປ້າ ລູກເຮົາຫາກໍຍັງໄດ້ ປ້າ ສົມມຸດວ່າເຂົາມັກນະ ໃຫ້ເຂົາຊູແລ້ວເຂົາເມືອເຮືອນເຂົາ ອ້າວ ກໍຊູແລ້ວເມືອເຮືອນ ບໍ່ຮູ້ຈັ່ງຊິເມືອ ຊູມັນກໍແຕ່ງຖືກແລ້ວເນາະ ຊູເນາະ ເຂົາບໍ່ໄດ້ແຕ່ງເມືອເຮືອນເນາະ ໂອ້ຍ ເຖົ້າແລ້ວຍັງໃຫ້ເມືອເຮືອນ ຈະເຮັດຫຍັງໄດ້ ຍັງເວົ້າ ອ້າວ ເມືອເຮັດຢູ່ເຮັດກິນທຳມະດານີ້ ຢູ່ເຮືອນເຮົາຫັ້ນ ກິນນອນໄດ້ຢູ່ເຮືອນເຮົານະ ເຮັດຫຍັງຈະກິນນອນ ອ້າວ ເຮົາບໍ່ໄດ້ຢາກເຮັດ ກິນນັ່ງບໍ່ໄດ້ບໍ່? ກິນນັ່ງຢູ່ເນາະ ນັ່ງຊິກິນເຂົ້າແລ້ວກໍອາບນ້ຳແລ້ວກໍນອນເນາະ ເຮັດແນວຈຶ່ງສະບາຍບໍ່? ສະບາຍ ວຽກກໍເຮົາບໍ່ໄດ້ເຮັດ ລູກເຮົາເຮັດ ສະບາຍເນາະ ຈະເມືອເຮັດນຳເຂົາ ຈະລະຊວນອອກໜ້າຫາບລົງຕຸງເຕະ ຈະລະກໍເຕະກະບຸງກະດານນັ້ນແຫຼະ ຄົນບໍ່ໄດ້ຫາບໄດ້ດຽວນີ້ ວ່າເດີເນາະ ກໍຄອຍກັນຫາ ຄອຍກັນເຮັດເນາະ ຄອຍກັນຖູກ ຄອຍກັນໄຖໄປກັນແລ້ວ ດຽວກໍ ບໍ່ເນາະພີ່ອ້າຍ ວຽກບໍ່ມີເຖົ້າເລີຍ ຊິເອົາຄົນມາບັງຄັບຫົວໃຈເນາະ ມັນບໍ່ໄດ້ແນວນັ້ນແຫຼະ ຈັ່ງວ່າ ຄົນໄດ້ໄປຊ່ອຍທາງຜູ້ສາວ ໂອ້ໂຫ ມັນຫອມມັນໄປຫັ້ນຫວາ ກໍຊ່ຳພີ່ອ້າຍຍັງວ່າໃຫ້ເອົາ ພີ່ອ້າຍວ່າໄຖນາກໍບໍ່ໄດ້ ເອົາບໍ່ໄດ້ເນາະພີ່ອ້າຍ ຕັກນ້ຳຊິໄດ້ບໍ່ ຫາບໜຶ່ງ ໂລໂກ້ ໂລໂກ້ ມັນຊິບໍ່ໄດ້ເນາະ ບໍ່ ຄູ່ມື້ເຂົາບໍ່ຕັກດອກ ເຂົາໄດ້ຂຶ້ນລົດ ໄດ້ ໄອ້ຊົ່ວ ບັດໄປນາໄປສວນເນາະ ຂ້ອຍໃສ່ໄດ້ເທົ່າຈັກໜຸ່ງນະ ພີ່ແມ່ເຈົ້າໄປຕັກນ້ຳ ບໍ່ໄດ້ເຈົ້າຕາຍຂ້າງທາງນະ ເຈົ້າເມື່ອຍ ຊິເວົ້າ 15 ລ້ານ ຄຳ 2 ສະຫຼຶງ ບໍ່ໄດ້ 30 ລ້ານ ງົວສອງ ຄຳບາດໜຶ່ງຍັງຊິເອົາ ເອົາຊ່ຳນັ້ນ ເອົາ ເອົາກໍເອົາຊູຊ່ຳ ຊູຊ່ຳບໍ່ເມືອເຮືອນເຂົາ ເອົາ ຊິເອົາໄວລຸ້ນອີກຕ່າງຫາກ ຄັນເຮົາເມືອໃຜຊິລ້ຽງປາເຮົາ ຄັນຈະຄິດເບິ່ງຄັກ ເອົາ ກໍລ້ຽງ ມີເຂົ້ານ້ຳກໍສົ່ງໃຫ້ລາວກິນ. ປ້າໂທ້ ຢູ່ເຮືອນໝູ່ຈັກຢູ່ໃສເນາະ. ລາງເທື່ອເອົາຄືບ້ານລຸງນ້ອຍ ເຂົ້າເມືອບ້ານລຸງນ້ອຍ ເອົາບ້ານລຸງແຄນ ເຂົ້າເມືອເອົາແຄນ ດຸໄປລ້ຽງກາງຄືນລະ ມາເຊົ້າຊິດຸໄປສົ່ງເຂົ້າເຂົາ. ແມ່ນຂອງເຈົ້າເດ້ເນາະ. ຫັ້ນ ຄັນເຮົາເວົ້າແລ້ວມັນຍັງຜິດ ມັນຖືກ ຂ້ອຍເວົ້າ ເຈົ້າເວົ້າບໍ່ຖືກ. ບໍ່? ລາງເທື່ອລາວບໍ່ມີຄົນມີໃຜ ເຈົ້າໄປຫາ ເຈົ້າມາແຕ່ບ້ານແຄນ ມັນຊິໄດ້ກິນບໍ່ເຂົ້າ ໃຜຊິຫາ ມັນລຸກບໍ່ໄດ້ໄປບໍ່ເປັນເນາະ. ຄິດເບິ່ງຄັກໆ ບ້ານເຈົ້າເວົ້ານັ້ນ. ໂອ້ ຄັນເອົາກໍສູ້ ເອົາ ຊິເອົາໄວລຸ້ນອີກ. ເອົາກໍໄວລຸ້ນແຫຼະ. ຊິເອົາອາຍຸເທົ່າໃດ? ເອົາ ສູງສຸດຈະເອົາອາຍຸເທົ່າໃດເຈົ້າຈະເອົາ? ລະຫວ່າງ 20 ນີ້ກໍເອົາໄດ້ 30 ເອົາໄດ້ ກໍໄດ້ ບໍ່ມີລູກບໍ່ມີຜົວ. 40-50 ບໍ່ເອົາບໍ່? ບໍ່ແລ້ວ ເອົາ. ເຖົ້າຫຍັງໃນຊ່ຳຂ້ອຍນີ້ ບໍ່ເອົາວ່າຊ່ຳຂ້ອຍນີ້? ເອົາຊ່ຳເຈົ້າຫັ້ນ ເອົາໄດ້. ເຈົ້າຊິດຸວ່າລ້ຽງຂ້ອຍ ຂ້ອຍເຖົ້າກວ່າເຈົ້າແລ້ວເດ້. ເອົ້າ ດຸບໍ່ດຸກໍດຸແຫຼະ ຄົນມັກຄົນ. ຊັ້ນແລ້ວກໍຈະເວົ້າໃນໃຈເຈົ້າ ຮັບໄດ້ຫັ້ນ ຢ້ານເຈົ້າຮັບບໍ່ໄດ້ ຮັບແຕ່ມື້ນີ້ມື້ອື່ນ ມື້ອື່ນແລ້ວມັນໄປທາງອື່ນໃນຄົນເນາະ ແມ່ອ້າຍ. ຄວາມປາກມັນບໍ່ໄດ້ຊື່ ຈັ່ງເວົ້າຢູ່ ຄວາມຄືມັນຫາໃສ່ ບໍ່? ແມ່ນ ຄວາມຂ້ອຍເວົ້ານີ້. ມັນຍັງອີກວ່ານັ້ນ? ເອົາ ກໍໝົດແລ້ວຕອນນີ້ ຊິແກ້ບໍ່ໄດ້ເນາະ ແມ່ອ້າຍ.